ພາຍໃນຫວ່າງສອງສາມມື້ນີ້ແຫຼະເຮີ້ຍ ມັນຍັງຄູ່ບໍ່ໄດ້ນັ້ນ ມັນຍັງເຈັບຢູ່ນີ້. ລົມ ບອກເຂົາໂລດ ບອກເຂົາໂລດ. ໃຫ້ມັນຂຶ້ນມາຫາເຕັງບໍ່ໄດ້ບໍ? ຮະ? ການມັນເຮັດການໄປຫຍັງ? ມັນນາຍຫຍັງມັນນັ້ນ? ນາຍຮ້ອຍ ນາຍພັນບໍ? ໂອ້ຍ ຮັບຈ້າງມັນຊິມີບັນຫາຫຍັງຮັບຈ້າງນະ? ມາຫາເຕັງນີ້ໂລດ. ມັນຮັບເດືອນໜຶ່ງເທົ່າໃດ? ວັນໜຶ່ງຫຼາຍປານໃດ? ເຕັງຊິໃຫ້ມັນດອກ ບັກອັນນັ້ນນັ້ນ. ແກຊິຕົວະເຕັງນັ້ນ. ຫື? ບໍ່ຍາກ ບໍ່ຍາກ ຊັ້ນ ເອົາ ບອກມາໂລດກໍໄດ້. ໂທລະສັບເພິ່ນກໍສອງສາມໜ່ວຍເພິ່ນໃຫ້ ສອງຢູ່ເນາະ. ເອົາ ສີ່ໜ່ວຍ ຮະ ຈຳພັດນີ້ສາມນີ້ ນັ້ນ ເຫັນບໍ່ ພໍ່ແມ່ພີ່ນ້ອງ ຊິເວົ້ານະພຽງນີ້ ເຫັນບໍ່ ຄົນມີເງິນນັ້ນນີ້ແຫຼະ ໂທລະສັບກໍຫຼາຍ ເອົາແລ້ວ. ບໍ່ເຫັນບິກໃຊ່ບໍ່ພໍ່ໃຫຍ່? ຮະ? ບໍ່ເຫັນບິກໃຊ່ບໍ່? ບໍ່ ຈັກມັນຢູ່ໃນໃສ ອັນເພິດນີ້ເນາະ. ເດ ເຈົ້າຈັບ ຈຳພັດນີ້ສາມໜ່ວຍນີ້ ຈັກໃນໃສໜ່ວຍໜຶ່ງ. ຢູ່ນີ້ບໍ່? ຕົວຢູ່ໃນນີ້ ມັນມີຄົນເອົາໄປແລ້ວບໍ່ພໍ່ໃຫຍ່? ໄປບໍ່ຂຶ້ນເຮືອນຂ້ອຍນະ ອັນຈຳເພາະຄັນຂ້ອຍໜີແລ້ວນະ. ເວົ້າແລ້ວ ຂ້ອຍເວົ້າຊື່ໆແຫຼະ ນີ້ເດ້ນີ້ ຮະ ໃຜກ້າຂຶ້ນກໍກ້າຕາຍໂລດແຫຼະ. ໂອ້ ຂ້ອຍບອກແຈ້ງໂລດແຫຼະ ຄັນຂ້ອຍໜີນັ້ນ ຂ້ອຍບໍ່ໄດ້ອຳແຫຼະ ອັນເຮືອນອັນນີ້ນະ. ນອກຈາກພໍ່ໃຫຍ່ບອກວ່າໄປເອົາອັນນັ້ນເດີ ໄປເອົາອັນນີ້ເດີເນາະພໍ່ໃຫຍ່ເນາະ. ຟັງເບິ່ງ ມັນບອກເບີໂທນີ້ ຊິໂທໃສ່ໝໍນີ້. ຂ້ອຍນັ້ນບໍ່ແມ່ນເວົ້າວ່າຂີ້ຄຸຍດອກ ໃຫ້ຢ້ານ ຂ້ອຍບໍ່ຢ້ານເນາະ ຢ້ານຄົນນັ້ນຄວາມເວົ້ານີ້ໃດ໋. ຄັນເວົ້າການສິນທຳຕໍ່ກັນນັ້ນ ຂ້ອຍບໍ່ແມ່ນຂ້ອຍຊິມັກຕົວະ. ມັນບອກມາໂລດເບີໂທນີ້. ອາໂຫຼ ບອກມາກ່ອນເດີ ພໍກ່ອນເດີ. ໄດ້ແລ້ວ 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 ໄດ້ແລ້ວ. ຊື່ມັນແນວໃດ? ບໍ່ຍາກ ບໍ່ຍາກ ເຕັງຖາມເອງ ເຕັງຊັ້ນ. ໂທລະສັບນັ້ນ ໜ່ວຍນີ້ນັ້ນ ຂອງເມຍ ຢູ່ບ້ານຕັງເມືອແລ້ວ ຊິເວົ້າພຽງແຕ່ໂທລະສັບນີ້ ສິ້ນເສື້ອຜ້າແພມັນຖິ້ມເບິດ ໃຜຂ້ອຍຕອກເຊັດເອົາໂລດໂລດ. ອໍ ໂຕຈູດຖິ້ມແລ້ວບໍ່ພໍ່ໃຫຍ່? ໂຕນີ້ນັ້ນ ຫ້ອງບັກກະຕຸກ ຄົນໃນບ້ານແຫຼະນີ້ ມາຊວດ 50 ພັນ ຂ້ອຍກໍເອົາເມຍນີ້ 50 ພັນກີບນີ້ ບໍ່ໄດ້ໂທບໍ່ໄດ້ຫຍັງ ກໍປະໄປນີ້ ເງິນນຳ 50 ພັນ. ຂາຍໃຫ້ຂ້ອຍຕໍ່ບໍ່ 50 ພັນ? ຫື? ຂາຍໃຫ້ຂ້ອຍຕໍ່ບໍ່? ເອົ້າ 50 ພັນນະ ເຈົ້າກໍມີຢູ່ອັນ ບໍ່ ຂ້ອຍຊິໄປລູກສາວຂ້ອຍຫຼິ້ນ. ໄດ້ເກາະ ໂທລະສັບນະ ເຮັດຫຍັງ? ຊິໄປໃຫ້ລູກສາວ ລູກສາວບໍ່ມີ 50 ພັນສ່ຳເກົ່າເດ້. ຈະໄປລູກສາວບໍ່? ແມ່ນບໍ່? ເອົ້າ ເວົ້າຊິຕົວະ ໂອ້ຍ ໄປ ເຂົາເວົ້າຖືກໃຈພໍ່ໃຫຍ່ ບາງເທື່ອເພິ່ນໃຫ້ຊື່ໆພຸ້ນແຫຼະ ຍາກຊື້ບໍ່ຈັກ. ບໍ່ແຫຼະ 50 ພັນ ແສນໜຶ່ງກໍຊິເອົານະ. ຖ້າມັນຍັງໃຊ້ໄດ້ໃດ ມັນສາກບໍ່ເຂົ້າໃດ. ໂອ້ຍ ຖ້າມັນເສຍຫຍັງ ບໍ່ເອົາອີກແລ້ວ ເປີດບໍ່ໄດ້. ເປີດກໍບໍ່ໄດ້ບາດ ສາກບໍ່ເຂົ້າ ຫ້ອງບໍ່ກະຕຸກ. ຄືຊັ້ນຊິເອົາບໍ່ ສາກບໍ່ເຂົ້າເປີດບໍ່ໄດ້ເດ້. ຂ້ອຍຫາເອົາມ້ຽນ ເອົາມ້ຽນ ບໍ່ເອົາ ມັນເປັນໄດ້ແຕ່ວ່າສາກບໍ່ເຂົ້າ. ກົ້ນມັນ ເປັນນຳກົ້ນມັນຊັ້ນນະ. ເປັນນຳກົ້ນສາກກົ້ນຫຍັງມັນ. ກົ້ນເຊບນະ. ແຕ່ຂອງຂ້ອຍນີ້ຍັງສາກຍາກ. ເພາະວ່າຕ້ອງເປັນຫຍັງ ຄັນບໍ່ໄປຖ່າຍກົ້ນມັນ. ໂທແລ້ວບໍ່ພໍ່ໃຫຍ່ນະ? ໂທໃສ່ໝໍນີ້. ອໍ ໄດ້ເບີແລ້ວໂທແລ້ວເນາະ. ໄປເອົານ້ຳໃນລົດນະ. ຍັງພໍ່ໃຫຍ່ ຫາຮາກໄມ້ຈະບໍ່ພໍ່ໃຫຍ່ ຍັງອ້ອຍດຳຈະບໍ່ ເປັນຫຍັງກໍ ບໍ່ຖືຂຶ້ນມາ ອ້ອຍດຳເຂົາຈະ ບໍ່ຖືຈອກມາ. ອ້ອຍດຳນັ້ນ ແລະໝໍຕ້ອງການນັ້ນ ຢາກໄດ້ໄປເຮັດ. ອາໂຫຼ ສະບາຍດີ. ຂໍໂທດເດີ ຢູ່ໃສເນາະ? ແລ້ວເຂົາເອົາເບີໂທເຈົ້ານະມາໃຫ້ຂ້ອຍ ແລ້ວໃຫ້ຂ້ອຍໂທຖາມເຈົ້າ. ແລ້ວໄດ້ຍິນເຈົ້າເວົ້າວ່າ ເຈົ້າເຫັນອັນອ້ອຍດຳແມ່ນບໍ່? ໝໍວັນໃສ? ວັນບ້ານຫ້ວຍເມົາ. ໝໍປັ່ນນັ້ນບໍ່? ປັ່ນ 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 ບໍ່ແມ່ນວັນ. ວັນບໍ່ມີດອກບ້ານຫ້ວຍເມົານະ. ບັກວັນເຢີມັນກະໜີແຕ່ເຫິງແຫຼະ. ມີແຕ່ປັ່ນນັ້ນແຫຼະ. ໝໍປັ່ນແຫຼະເອົາເບີເຈົ້ານີ້ໃຫ້ຂ້ອຍດຽວນີ້ກະດີ. ເພາະບັກລັນນັ້ນ. ໂທ້ ຢູ່ໃສອັນເງິນອັນນັ້ນ ຄ່າລົດ ຄ່າລົດອັນບໍ່ ຫຼືວ່າອັນຄ່າໄປມານີ້ 2 ລ້ານກີບ? ຄ່າໄປມານັ້ນ 2 ລ້ານກີບ ແຕ່ເຂົາວ່າ ຖ້າວ່າມີຄັນຊິເຮັດ ໂຕນີ້ ອາຈານຊິເອົາໄປເຮັດຫຍັງຄັບພໍ່? ຟັງຂ້ອຍຊິເວົ້ານຳເຈົ້າ. ເວົ້າຈັ່ງຊີ້ຊະ ຄັນວ່າເຈົ້າມີນັ້ນ ຂ້ອຍຊິເອົາລົດຂ້ອຍເອງຂຶ້ນໄປເອົາ. ຂ້ອຍບໍ່ໄດ້ຂີດຄຸນຄ່າຫຍັງ ຄັນມັນມີແທ້. ຄັນບໍ່ມີແທ້ແລ້ວ ເຈົ້າໃຊ້ຄ່ານ້ຳມັນເອົາບໍ່? ຮະ? ເລື່ອງຕະຫຼາດ. ຂ້ອຍ ອັນນັ້ນແຫຼະ ຂ້ອຍຈັ່ງເວົ້ານຳເຈົ້ານີ້ ຄ່າລົດ ຄ່າລາງ ຄ່າກິນ ຄ່າຢູ່ ຢູ່ກັບຂ້ອຍເບິດ. ຄັນໄປບໍ່ມີແລ້ວ ບໍ່ໄດ້ແລ້ວ ເຈົ້າເວົ້າເບິ່ງນຳຜູ້ເຂົາເຫັນ ເຂົາຊິຮັບບໍ່ວ່າຊິໃຊ້ເບິດ ຄ່າກິນ ຄ່າຢູ່ ຄ່າໄປ ຄ່າມາ ຄ່ານ້ຳເມືອກນ້ຳມັນນັ້ນ. ອັນນີ້ນີ້ຂ້ອຍບໍ່ໃຫ້ໃຜອອກ ຄັນວ່າມັນມີແທ້ຫັ້ນນາ. ຂ້ອຍອອກຜູ້ດຽວ ຂ້ອຍລົດກໍລົດຂ້ອຍ ໄປນຳຂ້ອຍ ໄດ້ບໍ່? ຮະ? ບໍ່ຍາກດອກ ຄັນເຊື່ອໝັ້ນຜູ້ເວົ້າວ່າເຫັນແທ້ນັ້ນນາ ແລ້ວໄປໂລດນີ້ ບໍ່ຕ້ອງການວ່າກັບໂທລະສັບ ໄປເຫັນກັບຕາເຮົານີ້ໂລດນີ້ນາ. ມື້ ແນ່ ເຈົ້າຕ້ອງລົມຊະກ່ອນແນວນັ້ນນັ້ນ. ລາງເທື່ອໄປຖ່າຍເອົາຮູບອັນກົກຂີ້ໝິ່ນມາໃຫ້ເບິ່ງກໍໄດ້ໃດ໋. ເຂົ້າໃຈ ເຂົ້າໃຈ ເລື່ອງອ້ອຍດຳນີ້ ຂ້ອຍເກີດມາອາຍຸຂ້ອຍ 40-50 ຂ້ອຍບໍ່ທັນເຫັນຈັກເທື່ອ. ຂ້ອຍກໍຍັງຍິນວ່າ ຂ້ອຍກໍຢາກເຫັນແດ່ເດນີ້ນະ. ຂ້ອຍຊິສະຫຼະເງິນ 3-4 ລ້ານນີ້ໄປນຳໝູ່ເຈົ້ານີ້. ຢາກຍາວອັນເທົ່າໃດກໍຕາມນະ ຄັນວ່າມັນແມ່ນອັນກິນນະ ຜົມຄືເຂົາເວົ້ານັ້ນ. ນັ້ນແຫຼະຈັ່ງວ່າ ຖ້າວ່າຕົກລົງນັ້ນ ຂ້ອຍບໍ່ໃຫ້ໝູ່ເຈົ້າເສຍຈັກກີບ ເງິນນັ້ນທີ່ວ່າໄປກັບໄປກັບມານັ້ນນະ. ຂ້ອຍອອກຜູ້ດຽວ ຂ້ອຍ ລົດກໍລົດຂ້ອຍອີກ. ຂ້ອຍຊິບໍ່